ພິງສາຍັນຕະກີ້ກໍໂອເຄເດ້ພີ່ນ້ອງເດ້ ໃຫຍ່ຂຶ້ນມາ ກໍສາຍັນກຳລັງດັງ ມັກ 1978-79 ເຂົາປົດປ່ອຍປະເທດລາວໃໝ່ ກັບໝູ່ຢູ່ມັດທະຍົມອັນດຽວກັນ ຫ້ອງດຽວກັນ ມາລັກຟັງ ເພາະວ່າສະໄໝນັ້ນເຂົາບໍ່ໃຫ້ຟັງ ຜິດກົດໝາຍເພິ່ນ ເພິ່ນບໍ່ໃຫ້ຟັງຜູ້ນັ້ນ ຟັງຜູ້ນີ້ ຟັງວິທະຍຸໄທກໍບໍ່ໄດ້ ຟັງຂ່າວໄທກໍບໍ່ໄດ້ ຮ້ອງເພງໄທກໍບໍ່ໄດ້ ອັນໃດກໍບໍ່ໄດ້ ນຸ່ງໂສ້ງຢີນກໍບໍ່ໄດ້ ວ່າເຮົາເປັນປະຕິການ ວ່າ ໂອ້ຍ ມາດຽວນີ້ເກັ່ງມັນເນາະ ຫອມ ເຫັນເຄື່ອງອາເມລິກາກໍແຮງຫອມ ເຄື່ອງຕາເວັນຕົກ ໝົດໂລກຄອມມູນິດໃຊ້ແຕ່ເຄື່ອງຕາເວັນຕົກ ປານນັ້ນຍ້ອງຍໍປໍປັນກັນ ໂອ້ ສະຫຼາດ ກ້າວໜ້າ ບໍ່ໄດ້ເດ້ພີ່ນ້ອງເດ້ ເບິ່ງຕົວຈິງພີ່ນ້ອງ. ຕະກີ້ຜົມຍາວກໍບໍ່ໄດ້ ນຸ່ງໂສ້ງຂາບານກໍບໍ່ໄດ້ ອັນໃດກໍບໍ່ໄດ້ ຫັນໃຈແຮງກໍບໍ່ໄດ້ ໄປຫຼິ້ນກາງຄືນກໍບໍ່ໄດ້ ໄປຫຼິ້ນບ້ານນັ້ນບ້ານນີ້ກໍບໍ່ໄດ້ ຕ້ອງມີໜັງສືຂໍໄປ ເອົາໄປແຈ້ງກັນ. ນັ້ນລະຜະເດັດການນະ ບໍ່ໃຫ້ປະຊາຊົນມີສິດນະ. ຢ້ານຫຍັງ? ຢ້ານປະຊາຊົນ. ບໍ່ຕ້ອງຢ້ານ. ຖ້າຕົນເອງເກັ່ງລະ ຖ້າຕົນເອງດີລະ ປະຊາຊົນຕ້ອງຮັກ. ອັນນີ້ຕົວນີ້ເປັນໂຈນ ກົດຂີ່ຂົ່ມເຫງປະຊາຊົນ ບີບເຕັງເຂົາ ມີຕັ້ງແຕ່ກົດ ແຕ່ກົດ ແຕ່ກົດ. ປັດຈຸບັນນີ້ເຂົາໄດ້ຍິນຂ່າວວ່າ ພີ່ນ້ອງໄທໄປຫຼິ້ນລາວ ໄປຢາມ ໄປນອນເຮືອນຄົນລາວກໍບໍ່ໄດ້ ປັບໃໝເຂົາຜູ້ລະ 4,000 ບາດ. ໄອ້ປາກໄອ້ເວົ້າຂອງລັດຖະມົນຕີ ຫຼືວ່າປະທານປະເທດ ໂອ້ຍ ຈະແມ່ນສົ້ມແມ່ນຂົມແມ່ນຫວານດີ. ມາເດີ ມາເດີ ມາຫຼິ້ນບ້ານຫຼິ້ນເມືອງປະເທດລາວເດີ ມາທ່ອງມາທ່ຽວເດີ. ຕາຍ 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 ປະເທດບໍ່ມີກົດໝາຍ ກົດຂີ່ຂົ່ມເຫງໝູ່ ບໍ່ຮູ້ຈັກຫຍັງ. ປະເທດອື່ນເຂົາໄປຮອດໃສລະ ເຂົາຮັກ ເຂົາແພງ ເຂົາປົກປ້ອງຄົນໄປທ່ຽວໄປຫຼິ້ນ ໄອ້ໂຕນີ້ໄປຊອກຈັບຊອກຟັນ. ຄັກໆໆໆ ບໍ່ເປັນຕາຊົມເຊີຍເດີພີ່ນ້ອງເດີ ແນວນັ້ນບໍ່ດີເດ້. ສັງເກດເບິ່ງໂລດພີ່ນ້ອງ ມັນບໍ່ໄດ້ເປັນຊັ້ນນະ. ມາຮອດເຮືອນເດີພີ່ນ້ອງເດີ ເວົ້ານ້ອຍໆ ເຂົ້າໃຈກັນຫຼາຍໆເນາະພີ່ນ້ອງເນາະ. ນີ້ລະປະຊາທິປະໄຕ ເຮັດໃຫ້ພວກປະຊາຊົນນີ້ມີສິດມີສຽງໝົດທຸກຜູ້ທຸກຄົນ. ທ່ານນັ້ນທ່ານນີ້ ເຈົ້ານາຍຕ່າງໆ ເຈົ້າເມືອງ ເຈົ້າແຂວງ ຜູ້ແທນ ຂຶ້ນໄປເຖິງປະທານປະເທດ ແລະແມ່ນພວກເຮົາເປັນຜູ້ເລືອກເອົາ ຢູ່ທາງເລືອກ. ທ່ານນັ້ນກໍແຂ່ງກັນ ທ່ານນີ້ກໍແຂ່ງກັນ ຍານາງນີ້ກໍມາແຂ່ງ ຢາກເປັນນັ້ນຢາກເປັນນີ້ ແລະພວກເຮົາສືບປະຫວັດ ແລະຢູ່ທາງເລືອກເອົາ. ດັ່ງນັ້ນໄດ້ຕັ້ງແຕ່ຄົນດີໆເດ້ພີ່ນ້ອງເດ້. ການໂກງເງິນໂກງຄຳ ກິນບ້ານກິນເມືອງ ກົດຂີ່ຂົ່ມເຫງປະຊາຊົນ ຍາກ ເພາະວ່າພວກເຮົາມີສິດ. ເຈົ້າຊິມາແຕະຕ້ອງປະຊາຊົນນີ້ມັນບໍ່ໄດ້. ຕຳຫຼວດເຫັນປະຊາຊົນ ເຈົ້າກໍຕ້ອງນັບຖື ເພາະວ່າເຈົ້ານັ້ນເຮັດວຽກໃຫ້ປະຊາຊົນ ເອົາເງິນພາສີຂອງປະຊາຊົນ ເງິນເດືອນຂອງເຈົ້າຫັ້ນ. ແຕກຕ່າງກັບປະເທດລາວເດ້. ປະເທດລາວນີ້ ຫ້ວຍ ຜູ້ໃດເປັນລູກຫຼານຂອງມູນເຊື້ອປະຕິວັດ ຊິໄປໃກ້ໄດ້ບໍ່ພີ່ນ້ອງ? ເສັງຕົກບໍ່ຕົກກໍໄດ້ແຫຼະ ຜ່ານ ບໍ່ໄດ້ກ່ຽວ. ຂີ່ຍົນໄປຫວຽດນາມ ເວີນກັບຄືນມາ ໄດ້ ປອ. ໂທ້ ເປັນຝີເປັນຕຸ່ມເປັນຂີ້ແຮ່ນີ້ບໍ່ແມ່ນນ້ອຍເດ້. ບໍ່ແມ່ນໂຈມຕີເດີ ຟັງຄັກໆເດ້. ຂ້ອຍນີ້ເປັນຄົນລາວ ຢູ່ຕ່າງປະເທດ ເປັນສັນຊາດອາເມລິກາລະ ແຕ່ວ່າພວກຂ້ອຍເປັນຫູເປັນຕາໃຫ້ພວກເຈົ້າ. ພວກເຈົ້າຜູ້ໃດ? ພວກເຈົ້າຢູ່ໃນ ໝົດທຸກຄົນຢູ່ໃນປະເທດລາວ ພ້ອມທັງພາກລັດພ້ອມ. ແນວໃດບໍ່ດີ ແນວໃດບໍ່ສ້າງສາປະເທດຊາດບໍ່ຈະເລີນຫັ້ນນະ ຂ້າພະເຈົ້າອອກມາປາກມາເວົ້າ. ໃຫ້ພວກທ່ານຕື່ນ ເຊົາເປັນຄົນຊົ່ວ ລຸກໃໝ່ ນັ່ງໃໝ່ ປ່ຽນໃໝ່. ເບິ່ງຊາວໂລກເຂົາຕາເວັນຕົກພຸ້ນ ເພາະວ່າເຂົາຫັ້ນຈະເລີນກ່ອນລະບອບຄອມມິວນິດຂີ້ທຸກນີ້. ຄວາມຈິງໃດ໋ ບໍ່ແມ່ນອະຄະຕິໃດນີ້ໃດ໋ ບໍ່ແມ່ນວ່າໄປອ່ານມູນເຊື້ອປະຕິວັດ ແລ້ວກະທ່ານນັ້ນທ່ານນີ້ ໂຮຈິມິນ ເມົາເຊຕຸງ ມາກ ເລນິນ ບໍ່ໃດ໋. ຈຳພວກນີ້ເຂົາຖິ້ມໝົດແລ້ວ ມັນລ້າສະໄໝ. ດັ່ງນັ້ນໃຫ້ຄົນລາວຫັ້ນລະ ຄັນຄົນລາວປ່ຽນໄດ້ລະດີ ຄົນລາວປ່ຽນບໍ່ໄດ້ລະແມ່ນໂຊກຮ້າຍ. ປັດຈຸບັນນີ້ກໍຢາກຍາກແດ່ ເພາະວ່າໄປຖືກດັກກັບຂອງລັດຖະບານຈີນ ທີ່ເຂົາມີນະໂຍບາຍຢາກຍຶດປະເທດລາວທາງອ້ອມ. ດຽວນີ້ຫັ້ນ ລັດຖະບານລາວຫັ້ນສ່ຳກັບໂຕໜູ ຖືກກັບຂອງຄົນຈີນ. ເໜັງບໍ່ໄດ້ ຕີງບໍ່ໄດ້ ປາກບໍ່ໄດ້ ເວົ້າໃຫ້ເຂົາບໍ່ໄດ້ ດ່າເຂົາບໍ່ໄດ້ ບອກເຂົາໜີບໍ່ໄດ້ ຕີເຂົາພ່າຍບໍ່ໄດ້ ເພາະວ່າຕົນເອງເປັນໜີ້ເປັນສິນເຂົາ ຢືມເງິນເຂົາມາ ແລ້ວມາປັນກັນ ແທນທີ່ຊິມາສ້າງສາພັດທະນາປະເທດຊາດບ້ານເມືອງ. ເອົາເຂື່ອນມາເປັນຕົວຢ່າງ ໂອ້ ເຮົາກໍໄດ້ສ້າງເຂື່ອນ ໂອ້ ເຮົາກໍໄດ້ສ້າງນັ້ນນີ້ ໂອ້ ເຂົາສຳປະທານ ໂອ້ ເອົາລົດໄຟເຂົ້າມາ ໂອ້ ເອົາຊາດເຕີໄລເຂົ້າມາ ມັນແມ່ນຂອງເຂົາໝົດ. ເງິນທີ່ຢືມມາແລ້ວແມ່ນເຂົ້າຖົງລັດຖະບານເອງ. ປີ 2019 ໄດ້ໃຊ້ເຂົາປີໜຶ່ງ 1200 ລ້ານໂດລາ, ປີ 2022 ປີລະ 1400 ລ້ານໂດລາ. ເອົາເງິນມາແຕ່ໃສ? ພີ່ນ້ອງ, ຂ້າພະເຈົ້າບໍ່ໄດ້ຍໍຫຍັງ, ຕົກໃຈຕາມ, ອຸກໃຈນຳປະຊາຊົນລາວ. ລັດຖະບານລາວບໍ່ໄດ້ອຸກໃຈນຳເພິ່ນເດີ, ເພາະວ່າເພິ່ນມີເງິນເກີນເງິນລ້ານ. ຄັນເປັນຫຍັງມາເພິ່ນກໍບິນໜີແລ້ວກໍແລ້ວ. ລູກຫຼານເຕັມໝົດຢູ່ປະເທດ, ຢູ່ຕ່າງປະເທດນະ. ຝຣັ່ງກໍມີ, ອາເມລິກາກໍມີ, ການາດາກໍມີ, ອົດສະຕາລີກໍແຮງຫຼາຍ. ປະຊາຊົນເຮົາເດ້ ປັດຈຸບັນນີ້ມັນເປັນຕົວຈິງແລ້ວ, ຢາກໄດ້ບ່ອນໃດລະໄປເອົາໃຫ້ຈີນ. ຄົນລາວເດ້ ພຸ້ນແລ້ວ ໄປປຸກວ່າເຮືອນເພິ່ນ ເຮືອນສ້າງສັນບ່ອນໃດ ພຸ້ນ ຫົວພູພຸ້ນ ເຮັດຫຍັງກໍບໍ່ໄດ້. ນາກໍບໍ່ມີ ໄຮ່ກໍບໍ່ມີ ຕົ້ນໄມ້ກໍບໍ່ໃຫ້ຕັດ ແລ້ວກິນຫຍັງ? ບໍ່ມີແນວກິນ ທຸກຍາກ. ອັນນີ້ກໍຄວນຄິດເດີ ອອກມາປາກເວົ້ານຳກັນຄົນລາວເຮົາ. ຍົກໃຫ້ເບິ່ງ ຍື່ນຕາໜ່າງໃຫ້ເບິ່ງ ແລະ ໃຫ້ພວກທ່ານຮູ້. ສຸດແລ້ວແຕ່ພວກທ່ານຈະຕັດສິນໃຈໄດ້. ບໍ່ຕ້ອງລໍຖ້າສະຫະປະຊາຊາດ, ບໍ່ຕ້ອງລໍຖ້າປະເທດນັ້ນປະເທດນີ້, ບໍ່ຕ້ອງລໍຖ້າລາວນອກ. ໂອ້ ໂນ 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 ພີ່ນ້ອງ, ບໍ່ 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 ບໍ່. ເພາະວ່າລາວນອກເຂົາກໍມີປະເທດແລ້ວ. ປະເທດລາວແມ່ນ ລະແມ່ນຂອງປະເທດຄົນລາວຢູ່ໃນ ຜູ້ຢູ່ໃນປະເທດພຸ້ນ. ດັ່ງນັ້ນ ທຸກສິ່ງທຸກຢ່າງນັ້ນຢູ່ໃນກຳມືຂອງພວກທ່ານເອງ. ລັດຖະບານເພິ່ນກໍມີສິດ, ຂ້າພະເຈົ້າເຂົ້າໃຈ. ປະຊາຊົນກໍມີສິດຄືກັນ. ຖ້າຫາກວ່າປະຊາຊົນລາວຫັ້ນນະ ໝົດທຸກຄູ່ທຸກຄົນນະ ບໍ່ມັກລະ ເຮັດໃຫ້ປະຊາຊົນນີ້ທຸກຍາກແທ້ ລະບອບນີ້. ພາກັນປ່ຽນລັດຖະບານໄດ້ພີ່ນ້ອງ, ປະເທດໄດ້ຄືກັນໝົດ. ອັນນັ້ນເຂົາເອີ້ນວ່າປະຊາທິປະໄຕ. ຝາກເຂົ້າມາດ້ວຍຄວາມຮັກຄວາມແພງເດີ. ບໍ່ໄດ້ເຄີຍວ່າຊັງຄົນລາວ, ບໍ່ໄດ້ເຄີຍເວົ້າວ່າກຽດຊັງປະເທດລາວ, ບໍ່ ບໍ່ເຄີຍ. ຂ້າພະເຈົ້າບໍ່ເຄີຍ. ແຕ່ວ່າອອກມາປາກເວົ້າຄວາມຈິງສູ່ກັນຟັງ. ຄວາມຈິງນັ້ນ ບາງຄຳ ຫຼາຍຄຳຫັ້ນລະ ມັນບໍ່ເຂົ້າຫູບາງພາກສ່ວນ. ເພາະວ່າມັນເປັນຄວາມຈິງ. ບາງພາກສ່ວນຜູ້ໃດ ເອົາ ກະຜູ້ເພິ່ນຮັ່ງເພິ່ນມີ ຜູ້ເພິ່ນຝີໃສ່ຂີ້ແຮ່ ຜູ້ເພິ່ນໄດ້ເຂົ້າພັກເຂົ້າລັດ ຜູ້ເພິ່ນເຈົ້າເປັນນາຍ ຈຳພວກນີ້ເຂົາເປັນຄົນໂກງຊາດ, ເຂົາເປັນຄົນບໍ່ດີ, ເຂົາເປັນຄົນຂາຍຊາດ ປະຕິການຊັດໆ. ດັ່ງນັ້ນ ສິ່ງທີ່ຂ້າພະເຈົ້າເວົ້າອອກມາຄວາມຈິງ, ຄັນຄວາມຈິງແລ້ວມັນຖືກກັບສິ່ງທີ່ເຂົາເຮັດຢູ່ໃນປະເທດລາວ, ດັ່ງນັ້ນເຂົາບໍ່ມັກ. ໃຫ້ປະຊາຊົນ ທ່ານຜູ້ຊົມຜູ້ຟັງໝົດທຸກຄູ່ທຸກຄົນນັ້ນລະ. ຂ້າພະເຈົ້າບໍ່ໄດ້ວ່າຄົນລາວເປັນຄົນໂງ່ດອກ ແລະ ບໍ່ໄດ້ວ່າຄົນລາວເປັນຄົນຊົ່ວດອກ. ແຕ່ວ່າພາກັນຄິດຄັກໆ, ຄິດ ພາກັນຄິດອີກ. ລຸກໃໝ່ ນັ່ງໃໝ່ເດີພີ່ນ້ອງເດີ. ຮັກແພງເຊິ່ງກັນແລະກັນ. ພົບກັນໃໝ່ພີ່ນ້ອງ. ສະບາຍດີ.